ສະບາຍດີ, ມື້ນີ້ສານຝັນຮັກອ່ານກັບມາອີກແລ້ວກັບນິທານເລື່ອງ ກຽມບ່ອນນອນໃຫ້ເອື້ອຍ ຈາກແອັບອ່ານນິທານຟຣີ Let's Read. ຖ້ານ້ອງໆພ້ອມແລ້ວ, ເຮົາໄປຟັງນຳກັນເລີຍ. ມື້ໜຶ່ງ ເອື້ອຍຂອງທ້າວປອງເປັນໄຂ້. ແມ່ບອກທ້າວປອງໄປກຽມບ່ອນນອນໃຫ້ເອື້ອຍ. ປອງເອົາຜ້າປູບ່ອນນອນມາປູເສື່ອ. ປອງໄປຊອກໝອນມາວາງໄວ້ເທິງຕຽງ. ປອງເອົາຜ້າຫົ່ມມາວາງໄວ້ເທິງຕຽງ. ປອງຈັບເອົາມຸ້ງມາໃຫ້ແມ່. ປອງຊ່ວຍແມ່ກາງມຸ້ງ. ເມື່ອກຽມບ່ອນນອນແລ້ວ, ເອື້ອຍກໍເຂົ້າມາ. ເອື້ອຍເວົ້າວ່າ, ຂອບໃຈເດີທີ່ກຽມບ່ອນນອນໃຫ້. ແລ້ວເອື້ອຍກໍເຂົ້ານອນ. ຈົບໄປແລ້ວກັບນິທານເລື່ອງ ກຽມບ່ອນນອນໃຫ້ເອື້ອຍ. ເປັນເລື່ອງລາວຂອງທ້າວປອງທີ່ກະກຽມບ່ອນນອນໃຫ້ເອື້ອຍທີ່ບໍ່ສະບາຍຢູ່. ຖ້ານ້ອງໆຄົນໃດສົນໃຈອ່ານນິທານເພີ່ມເຕີມ, ສາມາດຫາອ່ານໄດ້ທີ່ແອັບອ່ານນິທານ Let's Read ເຊິ່ງເປັນແອັບອ່ານນິທານຟຣີ ແລະ ມີຫຼາຍພາສາ, ບໍ່ວ່າຈະເປັນພາສາອັງກິດ, ພາສາລາວ, ພາສາຫວຽດນາມ ແລະ ອື່ນໆອີກຫຼາກຫຼາຍພາສາ ແລະ ກໍຍັງມີນິທານຫຼາກຫຼາຍໝວດໝູ່, ບໍ່ວ່າຈະເປັນນິທານທີ່ກ່ຽວກັບຄອບຄົວ ແລະ ມິດຕະພາບ, ນິທານສັດ, ນິທານພື້ນບ້ານ ແລະ ນິທານທີ່ກ່ຽວກັບຊຸມຊົນ. ຖ້ານ້ອງໆຄົນໃດສົນໃຈ, ສາມາດສະແກນ QR ທີ່ໂຊຂຶ້ນໄດ້ເລີຍ. ມາພົບກັນທີ່ແອັບອ່ານນິທານ Let's Read ເດີ.